ຫົກຕີນຊີ້ນເດີ ຫົກຕີນຊີ້ນ ໂອ້ຍ ຫົກຕີນຊີ້ນກໍ ໄປຫາ ຄັກແທ້ນີ້ ໄປຫາເອົາບໍ່ນີ້ ຫຼືວ່າຊື້ເຂົາ? ໄປຫາເອົາບໍ່ ຫຼືຊື້ເຂົາ? ບ້ານເຮົານີ້ແຫຼະ. ຕາຍແລ້ວ ເຮັດໝົດແລ້ວປະເທດລາວນີ້ເນາະ. ຖ່າຍກະນັ້ນລະບໍ່ ພໍຊິພໍໃຫ້ຫົກຕີນຊີ້ນກ່ອນກໍບໍ່ໄດ້ນີ້. ມັນເປັນໜັງໂປ້ ເປັນໜັງໂປ້ເລີຍກໍຕາຍແລ້ວນີ້. ເອົາ ເວົ້າຄວາມຈິງ ອັນນີ້ໄດ້ເທົ່າໃດນີ້? ອັນນີ້ 20,000 ກໍໄດ້. ເງິນຂ້ອຍບໍ່ຮອດ 20 ປານນີ້ໄດ້ນະ ບາດນີ້ນະ. ເງິນອຶດແຕ່ໄດ້ນັ້ນນະ. ຍ້ອນບຸນບ້ານເຮົາກໍມັນມີສ່ຳນີ້ກໍສົມຄວນແລ້ວນີ້ເນາະ. ມັນດົງມັນບໍ່ຍັງມີແລ້ວເນາະ. ຂອງທຳມະຊາດເນາະ. ເຂົາດຸດໝົດແລ້ວ ດຸດໝົດແລ້ວ ປ້າ ມີແຕ່ຢາງເທົ່ານັ້ນນະ. ລາຖ່າຍກໍເກືອບ ກ່ອນຊິຖ່າຍກໍ ກ່ອນຊິຖ່າຍກໍເຈົ້າຮຸບລະບໍ່ ອັນນີ້ໃຄ. ທັກທາຍສະບາຍດີພີ່ໆນ້ອງໆ ບັນຍາກາດຍາມແລງເນາະ. ປັດຈຸບັນນີ້ກໍຄືລາວໆ 2 ໂມງປາຍ 3 ໂມງ. ໂອ້ຍ ແດດຮ້ອນໆ ທ່ານຜູ້ຊົມ. ໄດ້ຢືນຢູ່ຕະຫຼາດນ້ອຍແຄມທາງເນາະ. ຕະຫຼາດນາສະອາດ ຕະຫຼາດນາສະອາດ ຄັນຊິວ່າແລ້ວກໍຕະຫຼາດຄົນເຂົາຮ້ອງຕະຫຼາດຫຼັກ 20. ອອກມາຈາກເມືອງທ່າແຂກ ແຂວງຄຳມ່ວນ ລະມາຮອດນີ້ລະຖືວ່າ 20 ຫຼັກເນາະ 20 ຫຼັກ 20 ໂລ. ລະຊິໄປເກັບພາບໃຫ້ບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນ. ອັນນີ້ລະຄືວ່າທາງມາແຕ່ເມືອງທ່າແຂກເນາະ. ເອົາ ຕາມພໍ່ບ້ານພາເລາະໄປເບິ່ງເລີຍ ໄປເບິ່ງຫ້າງຮ້ານເພິ່ນເນາະ ເພິ່ນຂາຍໄປຈັ່ງໃດເນາະ. ເປັນຮ້ານເຄື່ອງຂາຍເພິ່ນກໍໄດ້ ຮ້ານຄ້າຮ້ານຂາຍເພິ່ນກໍມີໝາກໄມ້ເນາະ ນານາຊະນິດ ມີໝາກຂາມຫວານ ໝາກຂາມຫວານ ໝາກກ້ຽງ ໝາກແອັບເປິ້ນ ໝາກແອັບເປິ້ນ ຢູ່ຕະຫຼາດນ້ອຍແຄມທາງເດີ ຕະຫຼາດນາສະອາດ ຕະຫຼາດບ້ານນາສະອາດ. ແມ່ຄ້າຊາວຂາຍເພິ່ນກໍຍັງຫຼວງຍັງຫຼາຍຢູ່ ເພິ່ນກໍຂາຍແບບນີ້ລະ ອາຫານ ເພິ່ນກໍຂາຍຜົນລະໄມ້. ມີແຕ່ປານິນອ້ອຍຕ້ອຍ. ທ່ານຜູ້ຊົມ ແມ່ຄ້າຊາວຂາຍເພິ່ນ ເພິ່ນຂາຍປານິນ ຂາຍປານິນອ້ອຍຕ້ອຍ ຂາຍປານິນສອງຖັງ ມີແຕ່ປານິນເລີຍ. ກະຮ້ານກໍເປັນເຄື່ອງແຫ້ງເນາະ. ປາເຈົ້ານີ້ເຈົ້າຂາຍໂລເທົ່າໃດນະຮະ? ໂລໜຶ່ງ 60,000. ປະມານສາມໂຕເນາະ ໄດ້ໂລໜຶ່ງເນາະ. ລະປະມານສາມໂຕ ໂຕໂລປາຍ. ປາກະຊັງເດ້ເນາະ. ແມ່ນ. ປາກະຊັງມັນຊິ ລົດຊາດມັນຊິແຊບກວ່າປາເທີນນະ. ປາເທີນມັນຄາວ. ແມ່ນລະ ປາເທີນຄາວ ແມ່ນລະ. ຊ່ວງນີ້ມັນກໍຊິໄດ້ຂາຍຢູ່ແລ້ວ ຊ່ວງປີໃໝ່ນະ. ນັ້ນໆ ເອົາຊ່ອຍເພິ່ນແດ່ນະ ອຸດໜູນເພິ່ນແດ່ນະ. ໂລ ໂລເທົ່າໃດ? ໂອ້ຍ ເພິ່ນບໍ່ໄດ້ຂາຍແພງ ເພິ່ນຂາຍໂລ 60 ໜຶ່ງ. ປາດຸກບໍ່? ປາດຸກ. ໂລ 60,000 ກີບ ກໍພໍຊື້ກິນຢູ່ເນາະ ກໍພໍຊື້ກິນຢູ່. ມັນບໍ່ຄາວຄືປາເທີນ. ອັນນີ້ນະປາດຸກ ປາດຸກ ປາດຸກດຳຄືລູຄືລືຢູ່ທ່ານຜູ້ຊົມເອີຍ. ປາດຸກປາຄໍ່ ເພິ່ນເອົາຂັງໃສ່ນຳກັນເນາະ ປາດຸກປາຄໍ່. ອັນນີ້ເພິ່ນເຮັດໝາກເຜັດ ຢູ່ປະເທດເພື່ອນບ້ານເພິ່ນວ່າໝາກພິກ ພິກໝາກເຜັດ. ອັນນີ້ເດ້ ຈະຂາຍແນວໃດນະ? ຖົງ 10,000. ຮະ? ຖົງ 10,000. ຖົງ 10,000. ເບິ່ງເດີ ພໍ່ເຖົ້າເບິ່ງເງິນກໍເດີ ຮອດບໍ່ 10,000 ນະ. ສອງອັນນັ້ນບໍ່ນາງ? ໂອ້ ໝາກເຜັດ. ສອງຖົງ 30 ໄດ້ບໍ່? ຕໍ່ ກໍມີ. ຮະ? ສອງຖົງ 30 ໄດ້ບໍ່? ໄດ້. ເຂົ້າໂຮງຮຽນ ປໍໃດແລ້ວ? ປໍ 4 ແລ້ວ ເກັ່ງໄດ໋ ລາວເຂົ້າໂຮງຮຽນ ປໍ 4 ແລ້ວເກັ່ງໄດ໋. ສອງຖົງ 30 ບໍ່ໄດ້. ນັບເອົາໂລດລະ ນັບເອົາເນາະ. ສອງຕຽງທອງກໍບໍ່ໄດ້. ສອງຖົງ 30 ໝໍນ້ອຍຂາຍປາ ສອງຕຽງທອງ. ໂອ້ ຊື້ມະເຂືອ ກິນມະເຂືອ. ກິນກັບແຈ່ວກັບຈຸຫັ້ນແຫຼະ. ຫຼານນ້ອຍເພິ່ນຢູ່ ອຸດໜູນເພິ່ນ. ຂາຍເຄື່ອງເປັນແລ້ວ ຂາຍເຄື່ອງເກັ່ງເດ້. ເຈົ້າ ແມ່ຄ້າກັບແມ່ຄ້າຕາຫວານພໍ ແມ່ຄ້າ ແມ່ຄ້າໜ້າ ຍິ້ມເປີ້ຍ ຍິ້ມເປີ້ຍຢູ່ ເປີ້ຍໄປແລ້ວ. ສາວບ້ານນາສະອາດເດີ ສາວຫຼັກ 20 ເພິ່ນຂາຍເຄື່ອງຂາຍຂອງຢູ່ຕະຫຼາດນ້ອຍນີ້ລະ ແຄມທາງເລກທີ 13 ຜູ້ໃດກາຍໄປກາຍແວ່ອຸດໜູນເພິ່ນເດີ ຊື້ເຄື່ອງມາຕິດໄມ້ຕິດມື ເຄື່ອງເພິ່ນກໍມີສາລະພັດນີ້ ມີຜັກໝີ່ຊີຊອມ ມີໄຂ່ມົດແດງນຳ ມີໜໍ່ຂ່າສັດປ່າ ເພິ່ນຂາຍເດີ. ນີ້ລະແມ່ຄ້າເພິ່ນນະ ກະສວຍກະຫຼໍ່ຢູ່ ມາອຸດໜູນເພິ່ນແດ່ເດີ ຜູ້ໃດກາຍໄປກາຍມາທາງເລກທີ 13 ເດີ. ນີ້ ອັນນີ້ລະຮອດຕະຫຼາດນ້ອຍແຄມທາງ ທ່ານຜູ້ຊົມເອີຍ ຕະຫຼາດນ້ອຍແຄມທາງ ຮ້ານຄຳກິນໄກ່ເດີ ເມືອງທ່າແຂກ ແຂວງຄຳມ່ວນ. ໃຜຢາກໄດ້ເປັດໄດ້ໄກ່ ຕ້ອງການໄດ້ເປັດໄດ້ໄກ່ເພື່ອເຮັດຜູກຄໍຕໍ່ແຂນເນາະ ໃຫ້ຜູ້ເຖົ້າຜູ້ແກ່ປີໃໝ່ນີ້ລະ ມາເອົາຢູ່ຄຳຂີ້ໄກ່ນີ້ເດີ ບໍ່ອຶດ. ມັກລຸ້ນໃດ ລຸ້ນນ້ອຍລຸ້ນໃຫຍ່ ໂລ 90 ເດີ ຂາຍເປັນໂລເນາະ. ໂລ 90 ໂຕໜຶ່ງກໍຍັງເກັ່ງກໍ 2 ໂລປາຍເນາະ. ກໍພໍຊື້ຢູ່. ມາໄລ່ໃສ່ ຄືຈະໃສ່ນ້ຳມັນເນາະ ນ້ຳມັນລິດໜຶ່ງ 50 ປາຍແລ້ວ ແລ້ວບໍ່ໄດ້ກິນໄປຫຍັງຫວາ ອັນນີ້ຊື້ໄກ່ຍັງວ່າໄດ້ຕົ້ມກິນ. ເດີ ທ່ານຜູ້ຊົມເດີ ຜູ້ໃດກາຍໄປກາຍມາເນາະ ຢາກໄດ້ໄກ່ໄປເຮັດຜູກຄໍຕໍ່ແຂນພໍ່ແມ່ ຄົນເຖົ້າຄົນແກ່ລະ ຫົດນ້ຳດຳຫົວລະ ມາຊື້ເອົາເດີ ໄກ່ນ້ອຍໄກ່ໃຫຍ່ມີສາລະພັດ. ບໍ່ແມ່ນນາສະອາດ ຄຳຂີ້ໄກ່ ຄຳຂີ້ໄກ່. ກະສົມຊື່ຕະຫຼາດຄຳຂີ້ໄກ່ຢູ່ເນາະ ມີແຕ່ໄກ່ບັກຫຼາຍໆໜຶ່ງນະ ມີເຄື່ອງຄ້ຳເຄື່ອງຂາຍກະຫຼາຍອັນຫຼາຍຢ່າງຢູ່ ເພິ່ນກະຂາຍເຄື່ອງ ອັນນີ້ລະ ເຄື່ອງບໍລິໂພກ ມີໝາກເຜັດ ມີເຫັດ ໝາກໄມ້ນານາຊະນິດ. ທ່ານຜູ້ຊົມທ່ຽວທາງເລກທີ 13 ມາແວະມາອຸດໜູນແຕ່ລະຮ້ານໃຫ້ເພິ່ນແດ່ເດີ. ພໍ່ບ້ານພໍ່ເລາະກຳລັງມາວິວເຄື່ອງຄ້ຳຂອງຂາຍ ຄືແນວນີ້ລະ ຕະຫຼາດນ້ອຍແຄມທາງ ຕັ້ງຢູ່ໃສວະ ຕັ້ງຢູ່ບ້ານຄຳຂີ້ໄກ່ເດີ ເມືອງທ່າແຂກ. ໄປແວະຢູ່ສວນຂ້ອຍລະ ງົວເຂົາກິນໝົດ ເຂົາເອົາງົວເຂົ້າ ສວນຂ້ອຍກໍຢູ່ໃນຫຼັງມືນີ້ເດີ ໄອ້ໂຕຕິດທາງດຳແບບນີ້ລະ ເອີຍ ຂອບໃຈ ຂອບໃຈເດີ. ອັນນັ້ນເພິ່ນແຖມບໍ່ຫະ? ມາເທື່ອໜ້າຊິມາອຸດໜູນເອົາ. ໂອ້ ໃຈດີເນາະ ແມ່ຄ້ານາສະອາດເຮົານີ້ ຊື່ແນວໃດເນາະ? ຂໍໂທດ ຮະ? ຊື່ແດງເນາະ. ໂອ້ ຜູ້ສາວ ຜູ້ສາວບໍ່ ຫຼືເມຍເຂົາເຈົ້າເນາະ? ຢ້ານເມຍເຂົາເຈົ້າເນາະ. ມີຄອບຄົວແລ້ວ. ໂອເຄ ມັນມີໄດ້ຕົວດຽວເນາະ. ບໍ່ ຫົກຢູ່ ອີກແລ້ວ ຕີນຊີ້ນເພິ່ນ ຫົກຢູ່. ໂອ້ຍ ໂອ້ຍ ຜູ້ນັ່ງຊ່ອງກະລີເນາະ ນັ່ງຕ່ຳບໍ່ຄ່ອຍ ຜູ້ຕີນຊີ້ນ ຫົກແລ້ວ. ພໍ່ຢາກໄປແລ້ວ ວຽນຢູ່ແລ້ວ. ຂ້ອຍລະມັກຄົນມັກເວົ້າມ່ວນ ມັກຕະຫຼົກເຮຮາໄປ.